ເຮົາປ່ອຍຢູ່ເຮືອນເຮົາແມ່ນບໍ່? ປ່ອຍຜູ້ນັ້ນຜູ້ນີ້ ຄືສົມມຸດຂ້ອຍປ່ອຍບ່າວແຫຼ້ເນາະ ລາວໄດ້ຍິນລາວດ່າ ລາວໄໝໄດ໋ ປ່ອຍລາວແມ່ນບໍ່? ຢູ່ເຮືອນໃຜຊານມັນໄປປ່ອຍລາວ. ໂດຍ ໂດຍ ແນວນັ້ນເນາະ ແມ່ນ ຄັນວ່າ ໂອ້ຍ ບ່າວແຫຼ້ເອີຍ ໃຫ້ເຈົ້າຢູ່ດີມີແຮງເດີ ໃຫ້ອາຍຸເຈົ້າຍືນ ກໍດີໃຈແຫຼະເນາະ ດີໃຈແລ້ວລາວ ແນວນັ້ນແຫຼະ ບໍ່ຫຍັງ. ແມ່ນ ປ່ອຍ ມີແຕ່ວ່າຫາດ່າຜີກັບລາວໂຍ ຕູ້ຈານນີ້ ມື້ໃດຊິແຕ່ງເດີ ມີແຕ່ບອກ FC ອີກເນາະ ຕູ້ຈານເນາະ. ຈັ່ງຊີ້ໄດ໋ ບາງເທື່ອເພິ່ນຢາກຊ່ອຍເບຍຊ່ອຍຫຍັງອີກເດ້ ເຈົ້າມາລົດຂ້ອຍແມ່ນບໍ່? ໂດຍ ກໍເວົ້າຄວາມດີ. ໂດຍ ບາດນີ້ພີ່ນ້ອງໄທໄກໄທບ່ອນອື່ນຍັງຍິນແມ່ນບໍ່? ມາລົງນີ້ ໂອ້ຍ ຕູ້ກ້ອນນີ້ດີອີ່ຫຼີໃດ໋ ເນາະ ບໍ່ມີຜູ້ປະໝາດດູໝິ່ນກັບລາວໃດ໋. ໂອ້ ລູກຫຼານລາວໄປລົງໄປຫຍັງກະເວົ້າຄວາມດີຕໍ່ກັນ. ໂດຍ ຄັນມາເວົ້າອັນ ໂອ້ຍ ບໍ່ດີດອກຕູ້ກ້ອນນີ້ ຈັ່ງຊັ້ນຈັ່ງຊີ້ ເອົາແລ້ວ. ບັດນີ້ເຂົາອັນຕຳໜິສົ່ງຂ່າວມາໃຫ້ຂ້ອຍລະ ໂອ້ ພວກໄປລົງເຈົ້ານີ້ບໍ່ດີດອກ ຜູ້ນັ້ນຜູ້ນີ້ເຂົາກໍຮູ້ຈັກແມ່ນບໍ່? ແມ່ນ ແມ່ນ ເຂົາຮູ້ຈັກ ເຈົ້າກໍມີຢູ່ ຊື່ຂອງເຈົ້າຢູ່ໃນຫັ້ນນະ. ແມ່ນ ໂດຍ ຂ້ອຍຈັ່ງວ່າ ບໍ່ວ່າລູກຫຼານມາລົງ ຂ້ອຍກໍບໍ່ໄດ້ແຄະບໍ່ໄດ້ແຫນະ ຢາກລົງກໍລົງ. ໂດຍ ຢາກໃຫ້ຂ້ອຍເວົ້າແນວໃດໃຫ້ຟັງ ຂ້ອຍກໍເວົ້າ. ໂດຍ ເລື່ອງຂ້ອຍນີ້ກໍຊິເວົ້າໄປແລ້ວກໍເລື່ອງປະຫວັດຂ້ອຍເນາະ ປະຫວັດຂ້ອຍນີ້ເປັນຫຍັງຂ້ອຍຈັ່ງວ່າເອົາຫຼາຍລູກຫຼາຍເມຍຜ່ານມານີ້. ໂດຍ ບໍ່ແມ່ນວ່າຂ້ອຍຊິຫາໄລ່ລູກໄລ່ເມຍໜີ ມັນບັງເອີນເກີດເປັນກັບລູກກັບເມຍຊື່. ໂດຍ ເພາະວ່າເຄື່ອງຂ້ອຍທີ່ວ່າຂ້ອຍຖືຜ່ານມານັ້ນ ເຄື່ອງໂຕນັ້ນມັນບໍ່ເປັນເຮືອນແລ້ວ. ໂອ້ ເຄື່ອງອັນທີ່ວ່າຂ້ອຍຖືນັ້ນ ດຽວນີ້ຂ້ອຍໄປປະເມຍນຳຍາຄູ. ໂອ້ ຄັນອີກຕໍ່ໄປຍັງເປັນອີກເມຍຂ້ອຍນີ້ ມັນຊິເປັນນຳຫຍັງ ເຂົາກໍຊິແມ່ນວ່າເປັນນຳຂ້ອຍບາດນີ້ນະ. ໂອ້ ຄັນຂ້ອຍບໍ່ໄດ້ເວົ້າຫຍັງນີ້ ຄືແຕ່ກ່ອນຂ້ອຍກໍບໍ່ໄດ້ເວົ້າຫຍັງ ມັນຫາກເປັນນຳໂຕນັ້ນ. ເປັນນຳເຄື່ອງ. ໂດຍ ເປັນນຳເຄື່ອງ ເຄື່ອງຊາຍນອນດຽວບໍ່? ເອີ ຊາຍນອນດຽວນະ. ເອົາແລ້ວ ຂ້ອຍໄປປະເມຍຍາຄູຢູ່ບ້ານອື່ນພຸ້ນເດ. ພໍ່ແພຢາກໄດ້ຢູ່ບໍ່? ບໍ່ຢາກໄດ້ໃດ໋. ບໍ່ຢາກໄດ້ເນາະ. ໂອ້ ເອົາໄປນີ້ກໍເປັນເລື່ອງໂລດອັນນີ້. ໂອ້ ໃຜຊິເອົາບໍ່ແລະ ຍັງເມຍມັນຫາກເປັນໂລດໃດ໋. ມັນເປັນເອງ. ຢ່າງສູງສຸດນີ້ ແຕ່ເອົາເມຍຜ່ານມານີ້ບໍ່ເກີນ ບໍ່ກາຍ 6 ເດືອນ. ໂດຍ ບໍ່ແລະ ຢາກໄດ້ຕ້ອງຮັກຫອມພຸ້ນແຫຼະ ເພິ່ນ ຊາຍນອນດຽວນີ້ບໍ່ເອົາແລ້ວ ເພິ່ນເຫງົາໄດ໋ເພິ່ນ. ມີຢູ່ ແມ່ນ ນັ້ນກໍດີ. ຮັກຫອມກໍເອົານຳຕູ້ຈານເນາະ ຕູ້ຈານເນາະ. ບໍ່ແມ່ນວ່າອັນນັ້ນດອກ ຄັນໝໍອັນຊາຍນອນດຽວນີ້ ຂ້ອຍຢາກໃຫ້ເອົາໄປຖືບໍ່ ລອງເບິ່ງດູກໍໄດ້ ຄັນເຈົ້າບໍ່ປະເມຍນີ້. ໂດຍ ຂ້ອຍມາເບິ່ງໃນປະຫວັດຂອງຂ້ອຍ ອັນທີ່ວ່າປະຜ່ານໄປນີ້ ໂອ້ ແມ່ນໂຕນີ້ເບິດ ມີໝໍທວງອີກ. ໂອ້ ບໍ່ ຂ້ອຍຊິປະໄດ໋. ມີໝໍ ໝໍຢູ່ໃສ ພໍ່ໃຫຍ່ທວງນະ? ໝໍ ຫຼາຍໝໍ ບໍ່ແມ່ນວ່າຊິເວົ້າຜູ້ນັ້ນ. ຜູ້ນັ້ນ ຂ້ອຍໄປບ້ານ ກໍທວງເນາະ ນາຊາຍນີ້ ຂ້ອຍກໍໄປເບິ່ງໝໍຢູ່ ເບິ່ງໄພ້ຢູ່ທີ່ທາງອັນໂຮງຮຽນເບິ່ງນັ້ນເດ້. ແລ້ວໄປ ຂ້ອຍກໍໄປເບິ່ງ ບັດນີ້ໝໍຢູ່ອັນຫຼັກ 26 ນີ້ ຂ້ອຍກໍໄປນີ້ ໝໍຢູ່ອັນນາກອຍໂຄກນີ້ ຂ້ອຍກໍໄປນີ້. ໂອ້ ເວົ້າອັນດຽວກັນເບິດ. ເຂົາ ຄັນຊິເວົ້າວ່າເຂົາບໍ່ຄິ້ວ ກໍຢາກສົມຄວນຢູ່ໄດ໋ໝໍນີ້. ຂ້ອຍເອົາຄັກໆເດີໝໍເອີຍ ເອົາຄັກໆໃຫ້ຂ້ອຍນີ້ ແຕ່ວ່າຂ້ອຍປະເມຍຜ່ານມານີ້ ມັນເປັນນຳຫຍັງຢູ່ນຳຂ້ອຍນີ້. ໂດຍ ໂດຍ ຄັນວ່າເຄື່ອງຄ້ຳຂອງຄູນ ຂ້ອຍກໍຊິປະ. ໂດຍ ເຂົາກໍເບິ່ງ ໄປຈັບເບິ່ງ ເຈົ້າຊິຮ້າຍຂ້ອຍໄດ໋ ເຂົາບອກເຮົາຂ້ອຍກ່ອນນະ ເຈົ້າຊິຮ້າຍໄດ໋ ຂ້ອຍເວົ້ານີ້ ບໍ່ຮ້າຍ ເຫັນເຈົ້າເວົ້າ ເຂົາກໍບອກໂລດ ເປັນນຳເຄື່ອງອັນນັ້ນອັນນັ້ນເດີ ເຂົາວ່າ. ຄັນເຈົ້າປະໂຕນັ້ນແຫຼະ ແມ່ນເຈົ້າເປັນໂລດເຮືອນນີ້ວ່າຊັ້ນ. ຂ້ອຍກະໄດ້ ບໍ່ແມ່ນວ່າຂ້ອຍໄດ້ມາແຕ່ເກີດ ແຕ່ອັນຍັງໜຸ່ມຍັງນ້ອຍນະ ຂ້ອຍໄດ້ໃນຫວ່າງເມຍຜູ້ທີຫ້າທີຫົກມານີ້ໄດ໋. ໂດຍ ຂ້ອຍໄດ້ເຄື່ອງອັນນີ້ນະ ແຕ່ກ່ອນນັ້ນ ໂອ້ ຂ້ອຍກໍປະກັນກັບເມຍນະ ຂ້ອຍປະ ສ່ວນຫຼາຍກໍຂ້ອຍປະແຕ່ກ່ອນມານະ. ບັດນີ້ແຕ່ຂ້າເມຍປະມານີ້ ຂ້ອຍຖືໂຕນີ້ມີແຕ່ເມຍປະ. ມີແຕ່ເມຍປະ. ເອົາແລ້ວບາດນີ້ເນາະ. ປະກະຍັງບໍ່ໄດ້ກະເທົ່ານີ້ ຂ້ອຍກໍບໍ່ໄດ້ເອົານຳອັນນີ້. ໂດຍ ຈານ ຕອນ ສັນຍານີ້ກໍຊິໄດ້ຄືນຢູ່. ໜຸ່ມໆແຮງຊິຜູ້ສາວຫຼາຍເນາະ ແຮງຊິເຈົ້າຊູ້ເນາະ ໂອ້ຍ ຕຸຈານເນາະ. ບໍ່ເວົ້າແລ້ວ ອັນເລື່ອງອັນຜູ້ສາວນີ້. ເພາະວ່າຄາລົມເພິ່ນດີເດ້. ບໍ່ ຕອນຍັງໜຸ່ມນີ້ ຍ້ອງຕົວເອງດອກ ເລື່ອງຜູ້ສາວນີ້. ໂອ້ຍ ເລື່ອງວັດຖຸນີ້ນັ້ນ ຂ້ອຍເວົ້າຊື່ໆແລ້ວ ດຸມແກ້ມກໍຍັງບໍ່ໄດ້ຮ້າຍຂ້ອຍໃດ໋ ຂ້ອຍເວົ້າຊື່ໆນີ້ໃດ໋. ອັນເຄື່ອງອັນນີ້ນັ້ນ ພໍແລ້ວຢູ່ ເນາະ ພໍແລ້ວຢູ່ໃດ໋ ບໍ່ແມ່ນທຳມະດາໃດ໋. ຈັ່ງວ່າ ບັດຂຶ້ນໄປອັນທາງອັນເມືອງນອງເຊໂປນນີ້ ບັດແນວມັນຊ່ຳນັ້ນນະ. ເຮົາຂຶ້ນໄປອັນກອດຄໍດົມແກ້ມມັນ ກອດຄໍດົມໄດ້ຫັ້ນບໍ່? ບັດຂອງໂຕນີ້ອີກນະ ມັນມາຖືກກັນ ບາດໂທ້ ແຕ່ວ່າມາຖືກໃຈບັກເຜິ້ງແທ້ເນາະນີ້. ເອີຍ ຈະມັນຄັກອັນນີ້ວ່າ. ໂອເຄ ຄັນເຮົາບໍ່ເຮັດແນວນັ້ນ ເຂົາວ່າເວົ້າເດ້ ພໍ່ແມ່ເຂົານັ້ນ. ຄັນເຫັນເຮົາກອດຄໍດົມແກ້ມລູກສາວເພິ່ນ ຫົວອີໆເລີຍແມ່ນັ້ນ. ໂອ້ຍ ດີໃຈຄືເພິ່ນນັ້ນ. ຄັນເຂົາເຮົານີ້ໄປດົມເບິ່ງດູ ກຸດແຂ້ຫ້ວຍເມົານີ້ເນາະ. ໂຢ ບໍ່ໄດ້ ພໍ່ແມ່ມັນຢູ່ຫັ້ນ ຄັນເຂົາບໍ່ກິນຄວາຍ ພຸ້ນແລ້ວ. ອັນນີ້ບໍ່ນີ້ນະ ບໍ່ງົວກັບຄວາຍແລ້ວຕາຍເນາະ ເຫັນ. ຊິເວົ້ານັ້ນສັງ ເອົາເລີຍ 10 ລ້ານ ຄວາຍໂຕໜຶ່ງວ່າຊັ້ນ. ໂຢ ເຈົ້າບໍ່ຢູ່ນີ້ດອກ ໜັກໜ່ວງ ຊຸມສີ່ຊຸມຫ້າບໍ່ໄດ້ ບ້ານຫ້ວຍເມົານີ້ ບໍ່ໄດ້ວ່າໄກ ບ້ານຫ້ວຍເມົານີ້ແຫຼະນີ້. ບໍ່ ພໍ່ໃຫຍ່ ຂຶ້ນບ້ານປໍນີ້ບໍ່ຊວນພໍ່ແພດຂຶ້ນນຳບໍ່? ເນາະ ໃຫ້ເພິ່ນໄປກອດຜູ້ສາວນ້ອຍ. ເອີຍ ຄັນມັກແນວນັ້ນນະ. ໂອ້ຍ ເບົາແຫຼຈັ່ງວ່າ ຮະ ແນວໃດພໍ່ໃຫຍ່ ເບົາແຫຼນັ້ນ. ເອົາແລ້ວ ສັ່ນ ເປັນແນວໃດເບົາແຫຼ? ໂອ້ຍ ມານຳເບົາແຫຼ ກອດນຳກັນນະ. ໂອ້ຍ ບໍ່ຫານໄດ໋ຕູ້ ເພິ່ນບໍ່ຫານໄດ໋. ຢ້ານຫຼາຍເບົາແຫຼໄດ໋ ຢ້ານໄດ໋. ຢ້ານ ຢ້ານ ຕົວເອງວ່າຢ້ານແນວບໍ່ຢ້ານ. ມີແຕ່ຜູ້ສາວງາມ ຢ້ານຜູ້ສາວ ຢ້ານເຊື້ອຊ້າງຈ້າງປ່າ. ອັນນີ້ຢ້ານຜູ້ສາວ ຢ້ານອັນຂອງຜູ້ສາວເນາະ ອາຍຸ 17 ປີນີ້. ໂຢ ບໍ່ເປັນເລື່ອງດອກ ຄັນເວົ້າເນາະ ອາຍຸ 17 18 ນີ້ ຄັນວ່າແຖວບ້ານເຮົານີ້ ນົມມັນນີ້ກະດັນໄດ໋. ອັນນີ້ແລ້ວຫຼາຍ ຈັກເປັນຄົນໃດລູກຫ້າຄົນແລ້ວ ເຊົາ ມັນເບິດແລ້ວແປ້ງນົມນັ້ນ ເຂົາຫວາຍອອກເບິດແລ້ວ ມັນອັນນັ້ນເບິດແລ້ວ. ແມ່ນເຂົາບີບບໍ່ພໍ່ໃຫຍ່? ເອົາ ເຂົາບີບແລ້ວ. ເອົາແລ້ວ ເຂົາບີບເບິດນະ. ເວົ້າງ່າຍ ໆ ຄັນທາງເຮົາມັນເຈັບແລ້ວແມ່ນບໍ່? ບີບເຂົານີ້ມັນເຈັບແລ້ວ ແປ້ງນົມແມ່ນບໍ່? ອັນນີ້ບໍ່ ເຊີຍຢູ່. ຂ້ອຍງ່ຽງຫູໄປໃສ່ເນາະ ຂ້ອຍຈັບຄໍມັນ ມັນເຕັງໃສ່ ຟັງສຽງມັນຄົດແຂ້ວກາດຢູ່ໃນຫູ. ໂອ້ ລື່ນແຮງອີ່ຫຼີນີ້. ເຫັນບໍ່ ຂ້ອຍອັນ ເອົາຫົວມັນມາ. ໂດຍ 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 ເຫັນ ເຫັນ. ບ້າ ຂະໜາດຊຸມພົນເດີບັດນີ້. ໂຕ ກັດແຂ້ວກໍກວາດເດ້. ອັນທີ່ໂຈມມັນມານັ່ງຕັກເຮົານີ້ກໍເຊີຍຢູ່. ເອົາແລ້ວ ມາກອດຄໍດົມ ຫົວແລ້ວບັດນີ້. ພໍ່ມາເຫັນ ແມ່ມາເຫັນແຮງຫົວອີກ. ເອົາແລ້ວ ດີໃຈບໍ່? ມັນໝານ ລູກເພິ່ນໝານເດ້. ໂຕ ກໍໄປທ້ວງວ່າ ໂອ້ຍ ເຈົ້າຈັ່ງຊັ້ນຈັ່ງຊີ້ ໂອ້ຍ ບໍ່ໄດ້ດອກ. ຕອນຂຶ້ນໄປຈັກຊ່ຳໃດ ເຂົາຫາຈົນໂຈມຜູ້ສາວມາໃສ່ຕັກພໍ່ໃຫຍ່. ບໍ່ຫານເນາະ. ບໍ່ຫານ. ຂອງອາລຸເຮົາບໍ່ເຄີຍໄດ້ບັດນີ້. ບັກອັນນັ້ນແລ້ວ ບັກຂະໝັ້ນແລ້ວ ໂຈມຜູ້ສາວມາໃສ່ ບ້ານເຂົາເອງນັ້ນ. ໂຈມມາໃສ່ ເຂົາເວົ້າອັນ ຈັກເຂົາເວົ້າຫຍັງບໍ່ດອກ ພໍ່ແປະເນາະ. ເວົ້າພາສາບ້ານເພິ່ນ. ມັນ ບັດມັນມາຖາມ ບໍ່ເວົ້າພາສາກັບຜູ້ສາວ ເອົາ ຄັນບໍ່ເຂົ້າໄປມັນບໍ່ໝານໃດ໋ ເມືອພໍ່ແມ່ໂຕຮ້າຍໃດ໋ ຈັ່ງຊີ້ນະ ໝໍນັ້ນເວົ້າ. ໂອ້ ວ່າມັນລາວເທິງໃສ່ກັນນັ້ນ. ຈັ່ງວ່າຈັ່ງຊີ້ ຈັ່ງວ່າຮູ້ຈັກແລ້ວບາດນີ້ນະ ຂຶ້ນໄປບາດນີ້ເບິ່ງເດີວ່າ. ເອົາເບິ່ງບາດນີ້. ບໍ່ຖ່າຍບອກດອກ. ປີໜຶ່ງສອງສາມຄົນໝານ. ໄປພຸ້ນ ໄປຫຼິ້ນອັນນັ້ນຢູ່ ບ່ອນມັນມີສັນຍານ ບໍ່ໄດ້ຫຼິ້ນອັນໂທລະສັບ. ຫຼິ້ນໂທລະສັບ. ຫຼິ້ນລາຍ ສັນຍານພຸ້ນເນາະພໍ່ໃຫຍ່. ເປັນຫຼັກພຸ້ນບ່ອນເຂົາໄປນະ. ເບິ່ງໂພນນັ້ນຈົນກ້ຽງແມ່ນບໍ່? ຕູ້ຈານ. ເຂົາຕູດໄປຕູດມາເນາະພໍ່ໃຫຍ່. ປະເພນີຢູ່ໃນບ້ານເຂົານີ້ ໝານກ່ອນແຕ່ງກ່ອນເອົາຜົວນີ້ ບໍ່ໄດ້ເສຍຫຍັງບໍ່? ບໍ່. ເອົາແລ້ວ. ເຂົາກໍເອົາກັນ. ເອົາກັນ. ມັນທັນ ແຕ່ວ່າທັນໝໍໃດລະເອົາຜູ້ນັ້ນ. ໂອ້. ສົມມຸດວ່າເຈົ້າກະຫຼິ້ນ ຂ້ອຍກະຫຼິ້ນນະ. ໂດຍ. ມັນມາທັນໃສ່ຄືເຈົ້ານີ້ ເອົາເຈົ້າ. ເອົາແລ້ວ. ແຕ່ມັນມາໄດ້ສອງສາມເດືອນ. ທັນພໍ່ໃຫຍ່ແລ້ວ. ມັນມັກເຈົ້າ. ບໍ່ທັນດອກພໍ່ແມ່ ຕ້ອງທັນພໍ່ໃຫຍ່ພີ້. ໂດຍ. ອັນຜູ້ສາວມັນມັກເຈົ້າບັດນີ້ ມັນວ່າຂ້ອຍໝານແຫຼະ ເຈົ້າຫຼິ້ນຂ້ອຍ. ໂອ້. ແລ້ວເຈົ້າຈຳເປັນແລ້ວໄດ້ເອົາບັດນີ້ ເອົາບໍ່ໄດ້ບັດນີ້ ເສຍນັ້ນເສຍນີ້ ເສຍຄວາຍເສຍຫຍັງຫັ້ນນະ. ແມ່ນນະ. ຊິລ້າງດິນລ້າງດອນໃຫ້ເຂົາ ເຈົ້າໄປເທີນແລ້ວຈຳເປັນເອົາ. ຄຸບເອົາເລີຍ. ແທ້ຈິງນັ້ນເອົາ ໂອ້ຍ ຈັກແມ່ນໃຜ. ຈັກໜ້ອຍເຂົາອັນນ່າ ຮີດເຂົາກິນງະນີ້ບໍ່ຂຶ້ນໄປບໍ່? ບາງເທື່ອກໍຊິໄປເດ້. ຢູ່ນັ້ນ. ຟັງເບິ່ງອີນາຍນີ້ແຫຼະເນາະ. ກິນຫຍັງບໍ່ແລະ? ກິນງະໄດ້ເຂົາເອີ້ນນະ. ກິນງະ. ບໍ່ແມ່ນວ່າກິນໜ້າໄດ໋. ກິນໜ້າ. ກິນໜ້າ. ໂອ້ ກໍນຶກວ່າກິນງະ. ກິນກຽງກິນນີ້ນະ. ກິນພາດໄປແລ້ວນະ. ຕ່າງຫາກໄດ້ອັນນັ້ນ. ຊິຊວນທີມງານຂຶ້ນໄປແລ້ວມື້ກິນນະ. ຕ້ອງຂຶ້ນ ຕ້ອງຂຶ້ນ. ມັກກິນຢູ່ແລ້ວເລື່ອງນັ້ນ. ແມ່ນ. ໂອ້. ກິນແລ້ວງະ. ບໍ່ຈັກ ຜູ້ສາວນີ້ຊ່ຳຊິກອດ ຊ່ຳຊິດົມ. ໂອ້ ໂຕ. ອັນເວົ້າຊື່ໆດອກວ່າ ເຮັດແລ້ວເສຍງົວເສຍຄວາຍນະ ເອົາ ກູພໍຈະມີເງິນ. ໂອ້. ພຸ້ນ ໂຮງຮຽນບ່ອນເຂົາອັນນັ້ນພຸ້ນ ມັນມີບ່ອນຕ່າງຫາກໂລດ. ໂດຍ ໂດຍ. ເຈົ້າຊິເຮັດຈົນໝານຫຍັງວະ. ຈົນໝານ. ໂຮງຮຽນນະ ໂຮງຮຽນເຮັດບໍ່ລະ? ໂຮງຮຽນເຮັດ. ຮຽນໝົດທຸກຢ່າງບໍ່ໄດ້ຫັ້ນ ຕົວຈານ? ບໍ່ແມ່ນ ສອນແຕ່ນ້ອຍ ສອນຮອດຜູ້ໃຫຍ່. ໂອ້ ຮຽນໝົດທຸກຢ່າງ ໜັກແລ້ວ. ຂ້ອຍຈັ່ງວ່າໄປເບິ່ງ ໄປປາຍເບິ່ງນົມເຂົາ. ໂອ້ ຄັນວ່າອາຍຸ 17 18 ເຫັນວ່າໄປຈັບກັບນົມແມ່ນລູກອ່ອນ. ໂອ້. ໂອ້ ຂ້ອຍວ່າມັນບໍ່ແມ່ນນະນີ້ ຂ້ອຍໄປຖາມມັນ ບອກຄຳມັນ ໂອ້ຍ ເຈົ້າດຶງອອກ ຂ້ອຍກຳເຂົ້າ ອັນຢູ່ນຳກັນນັ້ນ. ມັນຄິດໄດ້ ມັນວ່າແມ່ນຄວາມມັນ. ອັນບໍ່ຄຳມັນນັ້ນ ເຂົາເວົ້າວ່າເຮັດແລ້ວກິນຄວາຍ ກິນຄວາຍໃຜມັນວ່າ. ແລ້ວ. ໂອ້ ແຕ່ເຈົ້າມີເງິນ. ໂອ້ ເຈົ້າມີເງິນແລ້ວໄປໂລດ. ເອົາແລ້ວ ເວົ້າອີ່ຫຼີບໍ່ ເອົາໄປແມ້. ແດກແຄ່ມັນແຄ່ຈັກພັນຈັກສອງນີ້ ໄວ້ປານຫຍັງ. ໂອ້ ມາໜ້າເຈົ້າບໍ່ຍ່າງອີກ ປັກມືມັນກໍໄປນຳເຈົ້າໂລດ. ມັນເຄີຍເດ້. ເອົາແລ້ວ. ເອົາແລ້ວ. ມັນເປັນຕາຈັກບາດນັ້ນແທ້. ແນວນັ້ນ. ຫາກຕົວເອງບໍ່ຫານໄປ ອັນນຳເຂົາຢູ່ອັນພຸ້ນກາງຄືນໃດ. ມັນຊິອົດໄດ້ ແມ່ຍິງກັບຜູ້ຊາຍນະ ນອນເນາະ ຫົວຮຽງກັນເນາະ. ໂດຍ. ແລ້ວເບິ່ງອັນນີ້ນະ. ໂອ້ ໂອ້ ເບິ່ງເພັດເບິ່ງລາຍນີ້. ເບິ່ງນີ້ ໂຍ. ໂອ້ຍ ເບິ່ງໄປເບິ່ງມາ ຂາກ່າຍຂາຢູ່. ໂຍ ຂາກ່າຍຂາ. ໃຜອົດໄດ້? ມັນບໍ່ໄດ້ໃດ. ບໍ່ແລອົດໄດ້ຢູ່ບໍ່ ບໍ່ແລ ອັນນີ້ພໍ່ໃຫຍ່? ບໍ່ມີຜູ້ໃດດອກ. ຄັນມີຜູ້ໃດ ເພິ່ນຊິເສຍເງິນໃຫ້. ບໍ່ ພໍ່ໃຫຍ່ຈະຊິເສຍເງິນໃຫ້. ໂອ້ ຍອມພໍ່ໃຫຍ່ ພໍ່ໃຫຍ່. ຄືກັນກັບເຂົາເວົ້າວ່າ ຕູ້ກ້ອນນັ້ນ ໄດ້ບໍ່ເທົ່ານັ້ນເທົ່ານີ້ນັ້ນ ຂ້ອຍຢາກໃຫ້ເອົາລູກສາວເຂົາມາ. ເອົາແລ້ວ. ເອົາມາຫຍັງພໍ່ໃຫຍ່ນະ? ເອົາມາໃຫ້ຂ້ອຍນອນນຳນີ້ແຫຼະ. ເອົາແລ້ວ. ມາພິສູດ ມາພິສູດໄດ້. ໂອ້ ເນາະ ມາພິສູດ. ບໍ່ແມ່ນວ່າອັນນັ້ນດອກ ອັນນີ້ເວົ້າ ບໍ່ແມ່ນເວົ້າມັກກັນໃສ່ຜູ້ຍ່າຜູ້ຍິງດອກ. ຜູ້ລາງຄົນວ່າ ໂອ້ຍ ເຈົ້າເອົາເມຍບໍ່ໄດ້ເຫິງ ຜູ້ນັ້ນກໍເມືອ ຜູ້ນີ້ກໍເມືອ ເຈົ້າບໍ່ເຮັດເຂົານະ ບໍ່ເຮັດ ແປວ່າເຮັດວຽກບ້ານນະ ຂ້ອຍບໍ່ເຮັດ ເຂົາວ່ານະ. ແຕ່ເຂົາເມືອ. ໂອ້ ໂອ້. ຂ້ອຍບັດວ່າ ຄັນວ່າໝູ່ບໍ່ເຊື່ອແລ້ວ ເອົາລູກໝູ່ມາ ຫຼືວ່າເມຍໝູ່ມາ. ບັດວ່າຂ້ອຍນີ້ຢາກນອນນຳເມຍໝູ່ ມັນບໍ່ແມ່ນ. ມັນບໍ່ເຊື່ອ. ຄັນເອົາຜູ້ອື່ນນະ ຢາກເອົາມາທົດສອບ. ສົມມຸດວ່າໃຜກໍຕາມເນາະ ເອົາຜູ້ອື່ນຄົນອື່ນມາ ມາໄປເວົ້າກັນກັບຂ້ອຍ. ໂອ້. ຄັນວ່າມື້ອື່ນນັ້ນ ຄັນເຂົາມາຖາມໄດ້ຈັກເທື່ອ ໄດ້ຈັກອັນນັ້ນ ໃຫ້ເຈົ້າເວົ້າວ່າ 10 ເທື່ອເດີ. ໂອ້. ເງິນບັດປັນກັນກັນ ມັນກໍເອົາແລ້ວເນາະ. ແຕ່ບໍ່ໄດ້ເຮັດ ມັນແຮ່ງໜີແລ້ວ ມັນບໍ່ເຮັດມັນ. ໂອ້. ແມ່ນ. ເພາະເງິນມັນໄດ້. ແມ່ນ ແມ່ນ. ແລ້ວຜູ້ອື່ນພັດເຊື່ອມັນແມ່ນບໍ່? ແມ່ນ. ມັນຫາເງິນເດ້ອັນນີ້. ແມ່ນແລ້ວ. ໃນໃຈມັນກໍບໍ່ຢາກໃຫ້ເຮັດ ຜູ້ໃດມັນໄດ້ເງິນຊື່ໆ. ໂອ້. ຄັນເອົາເມຍເຈົ້າມານີ້ ບໍ່ເຮັດ ໄປເສຍເງິນ ບັດນີ້ພະລັນກັນເດ້. ເອົາແລ້ວ. ຈຳເປັນແລ້ວບັດນີ້. ຈຳເປັນແລ້ວເນາະ. ເພິ່ນວ່າເຮົາຢາກເຮັດເມຍໝູ່ ມັນບໍ່ແມ່ນຢາກເຮັດ. ໂອ້. ຂອງວ່າພະລັນກັນເດ້ບັດນີ້. ມາເວົ້າ. ຄັນເຮົາບໍ່ເຮັດ ບັດຊິເສຍເງິນ. ຂ້ອຍກໍບໍ່ເອົາຫຼາຍເດ້ນີ້ ຂ້ອຍ 8 ລ້ານ ເຂົາ 2 ລ້ານ. ໂອ້. ໄດ້ 2 ລ້ານກໍເອົານະເດ້ນີ້ ຄືນໜຶ່ງ ເມຍຂ້ອຍກໍອະນຸຍາດໃຫ້ຄືກັນ. ເອົາແລ້ວ. ໂອ້. ຄືກັນນີ້ ໄປຖາມລາວເດ້ເມຍນີ້. ລ້ານດຽວກໍເປັນໄດຕູ້ຈານ. ຮະ? ເອົານຳເຂົາລ້ານດຽວກໍເປັນໄດດຽວນີ້. ລ້ານໜຶ່ງກໍຊິເອົານະເດ້ນີ້. ກຳໄລແລ້ວເຈົ້ານະ. ຊິເອົາເບິ່ງ. ແຕ່ວ່າມັນບໍ່ມີຜູ້ຜ່ານໄດ໋ ບໍ່ຍັງມີຜູ້ຜ່ານກັບຂ້ອຍໄດ໋. ໝູ່ເພິ່ນວ່າຢາກເຮັດເມຍໝູ່ ມັນບໍ່ແມ່ນ ຂອງພະລັນກັນເດ້. ຄັນບໍ່ເຮັດອັນນັ້ນ ໝູ່ເພິ່ນຊິບໍ່ເຊື່ອບັດນີ້. ຄັນຄົນອື່ນແລ້ວບັດ ມີແຕ່ວ່າ ແມ່ນແລ້ວເຈົ້າປັນເງິນກັນ. ແມ່ນບໍ່ ບໍ່ແລ? ແມ່ນແລ້ວພໍ່ໃຫຍ່. ປັນກັນເງິນກັບອັນຜູ້ມານອນນຳເຈົ້ານັ້ນ. ຜູ້ 2 ລ້ານ ບັດຜູ້ລະລ້ານ. ເຈົ້າລ້ານໜຶ່ງ ລາວລ້ານໜຶ່ງ. ໂຍ ວ່າຮອດ 10 ຊິເປັນຫຍັງ? ແມ່ນບໍ່ແລະ ຜູ້ອື່ນນັ້ນ ຄັນເມຍຕົວເອງແລ້ວ ມັນຕົວະບໍ່ໄດ້ບາດນີ້. ແມ່ນ. ເພິ່ນວ່າຂ້ອຍນັ້ນຢາກນອນນຳເມຍໝູ່ ມັນບໍ່ແມ່ນຢາກນອນ. ຂອງເວົ້າໃຫ້ມັນຊິນທຳເດ້ອັນນີ້ນັ້ນ ໝູ່ບໍ່ເຊື່ອ. ແລ້ວເອົາເມຍໝູ່ມາ ຫຼືວ່າລູກກໍໄດ້. ບໍ່ພໍ່ໃຫຍ່ ຜູ້ຢູ່ບ້ານປໍເພິ່ນບໍ່ໄດ້ໂທມາບໍ່? ບໍ່ໄດ້ໂທໃຫ້ໄປຫຼິ້ນບໍ່? ຂ້ອຍໂທກໍບໍ່ຮັບ ຈະໄປຮອດ ບໍ່ອັນນັ້ນຊະນະ. ໂອ້. ໂທຍາມໃດກະ ຄັນວ່າເຮົາໂທໄປມັນໄດ້ 4-5 ບາດ ມັນອັນນັ້ນແຫຼະກະປິດເຄື່ອງເນາະ. ເບີທີ່ທ່ານໂທຫາຍັງບໍ່ວ່າງ. ລາງເທື່ອກະນີ້ນະ ລາງເທື່ອກະເຮົາໂທກະຈົນເບິດ ຈົນມັນສຸດອັນນັ້ນແຫຼະກະມິດສະໝອຍເລີຍ. ກໍບໍ່ແມ່ນນະເນາະ ຄົນລຶ້ງເຄີຍກັນ ກໍບໍ່ແມ່ນມື້ນີ້ມື້ວານ ກໍໝໍຂະໝັ້ນ. ຕັ້ງແຕ່ເອົາເມຍຢູ່ພີ້ ບ້ານນັ້ນ ທາດໂພນນີ້ ໝໍຂະໝັ້ນ ເຂົາຮູ້ຈັກກັບຂ້ອຍຢູ່ແຕ່ປີ ຄົນສາລະວັນ ນັ້ນດອກ ໂທມາ ຄັນເມຍນັ້ນກະຕິດ ແຕ່ລະເທື່ອນັ້ນ ສ່ວນຫຼາຍນະເມຍແຫຼະຕິດ ຫາກບໍ່ຮັບ. ເພິ່ນຊິປົວບໍ່ລູກເພິ່ນເລີຍ ຫຼືວ່າຈັ່ງໃດ? ຫຼານເພິ່ນ ຢາກປົວຢູ່ ດຽວນີ້ແຕ່ຂ້າຂ້ອຍເຮັດມາ ບໍ່ໄດ້ມື້ຈັກເທື່ອ. ໂອ້. ຂ້ອຍວ່າຄັນຊິມາປົວກໍລົງມາປົວ ຂ້ອຍວ່າ. ຍັງບໍ່ໄດ້ເງິນ ເພິ່ນວ່າບາດນີ້. ຂ້ອຍຈັ່ງວ່າຈັກເຮັດອັນນັ້ນ ຄັນຊິເຮັດບັດຢ້ານມີກຳ ອັນເຮັດ ອັນຢາກຊູດອັນ ຢູ່ອັນອີ່ຫຍັງນັ້ນນະ ວິຊາອາຄົມຂ້ອຍມາຫັ້ນນະ. ໂອ້. ຖ້າຈະເທົ່າວ່າຜູ້ຄົນຜູ້ສັດກໍໄດ້ເງິນ ຜູ້ອັນໄດ້ບຸນ ເຮັດຫຍັງກໍບໍ່ແພ້ບຸນຈັກອັນດອກວ່າ. ບໍ່ ພໍ່ໃຫຍ່ ເປັນຈັ່ງໃດ ສາວຕື້ສາວຫຍັງ ໄດ້ໂທຫາຢູ່ບໍ່ ຫຼືວ່າຢ່າເລີຍ? ສາວຕື້ ສາວຕື້ຄົນງາມຫັ້ນແຫຼະ. ຊິເອົາຜົວແລ້ວໃດ. ເອົາແລ້ວ. ຊິເອົາຜູ້ໃດພໍ່ໃຫຍ່ນະ? ຈັກແລ້ວ ບໍ່ຈັກນຳເຂົາເນາະ. ເອົາແລ້ວ ສາວຕື້ຊິເອົາຜົວ. ຂ້ອຍໂທໄປ ຂ້ອຍໂທໄປໃຫ້ຄົນເວົ້າດອກ ໂທພໍ່ບ້ານໂລດໃດ ຜູ້ໄປສົ່ງຂ້ອຍມື້ນັ້ນເດ້. ແລ້ວຂ້ອຍວ່າໄປເວົ້າເບິ່ງດູ ສາວຕື້ນີ້ວ່າ ໂອ້ຍ ເຂົາມີຜູ້ບ່າວແລ້ວວ່າຊັ້ນ ຢ່າເລີຍ ກັບສາວອັນຜູ້ອັນໄປຢູ່ນຳກັນຢູ່ພີ້ໃດ໋ ດຽວນີ້ຢູ່ຫຼັກ 9 ພີ້ໃດ໋. ໂອ້. ມາຮຽນນັ້ນ ຫຍິບເຄື່ອງຫຍິບຫຍັງຢູ່ພີ້. ໂອ້. ຖືເຂົ້າມາກິນໄດ໋ ຊື້ກິນເອງ ຂອງແນວໄປຈ້າງຮຽນນຳໝູ່ເນາະ ແລ້ວຊື້ກິນເອງ ແລ້ວກໍມາຮຽນນຳໝູ່. ຂອງກິນຂອງຢູ່ ໜຶ້ງເຂົ້າກິນເອງ ຫຍັງກິນເອງນະ. ໂອ້ ມາຢູ່ພີ້ ແຕ່ກີ້ວ່າ ຄົນຢູ່ແຖວພູແຖວຜາເລິກແຕ່ໄດ້ເຂົ້າໄປໄດ້ເນາະ ພໍ່ໃຫຍ່ເນາະ. ເອີ ແຕ່ກີ້ວ່າຢາກລົງໄປຫຼິ້ນນຳມັນ ນີ້ເອົາເມຍລະຢ່າແລ້ວ ໄປໃກ້ແລ້ວ. ໄປກໍໄປຍາກເດ້ ຕຸຈານບໍ່ໄປ. ຄັນທ່ານໄດ້ເອົາເມຍລົງໄປຫຼິ້ນນຳ ມ້ຽນເມົາແລ້ວບໍ່ ພໍ່ໃຫຍ່? ໂຍ ບໍ່ແນ່ ບໍ່ແນ່ ເອົ້າ ວ່າແຕ່ມັນຕ້ອງການເຮົາກັບມ້ຽນມັນແຫຼະເນາະ. ໄອ້ຍາ ໂຫດອີ່ຫຼີ ພໍ່ໃຫຍ່ເນາະ. ເສືອໄປເຫັນຊີ້ນແລ້ວມັນບໍ່ກິນ ມັນຊິເຮັດໄດ້ຊັ້ນ. ເອົາແລ້ວ ນຶກວ່າເສືອນອນເວັນ ບໍ່ແມ່ນບໍ່ ພໍ່ໃຫຍ່? ເອີ ມັນກໍບໍ່ ເພື່ອເສືອຊົ່ວເທົ່ານັ້ນແຫຼະ ເຂົາເວົ້າ. ເສືອຊີ້ນຈັ່ງມັນແຮ່ງມັກແລ້ວເນາະ ພໍ່ໃຫຍ່ເນາະ. ເອົາແລ້ວ ເສືອກັບຊີ້ນມັນກໍມັກກັນຢູ່ແລ້ວ. ເອີ ບັດສາວສອງຄົນນະ ຕິດຕໍ່ໄດ້ຢູ່ບໍ່ ພໍ່ໃຫຍ່? ຢູ່ໃສນະ? ສາວໂຕພໍ່ໃຫຍ່ ควງແຂນນະເດ້ ສອງຄົນນະ. ບໍ່ ບໍ່ ແຕ່ມາແຕ່ພຸ້ນ ຂ້ອຍກໍບໍ່ໄດ້ອັນນັ້ນເລີຍ ເອີ ບໍ່ໄດ້ກ່ຽວ ເບີເຂົາກໍບໍ່ໄດ້. ໄດ້ຢູ່ ເຂົາເອົາໃຫ້ຂ້ອຍ ຂ້ອຍຫາບໍ່ໂທຫາ ຢ່າ. ຄືກັນກັບອັນຜູ້ສາວເຊໂປນໂທມາແລ້ວ ຄັນຢາກໄດ້ອັນບັດອັນເຕີມເງິນນັ້ນ ໂທມາເຕີມເງິນໃຫ້ຂ້ອຍນະກວ່າ. ໂອ້ ຂ້ອຍກໍເຕີມໃຫ້ເບິດ 60 ພຸ້ນໃດ໋. ຫົກບັດ ໂທມາອີກນີ້. ວ້າ.